ມື້ນີ້ມີແນວຢາກມາເລົ່າໃຫ້ຟັງເນາະ ວ່າດ້ວຍເລື່ອງການມີເພດສຳພັນກັບເດັກທີ່ວ່າອາຍຸຕ່ຳກວ່າ 18 ປີ. ການມີເພດສຳພັນກັບເດັກທີ່ວ່າອາຍຸຕ່ຳກວ່າ 18 ປີນັ້ນ ມັນຜິດກົດໝາຍອາຍາຂອງບ້ານເຮົາ. ຖາມວ່າຜິດໃນມາດຕາໃດ? ກໍຄືຜິດໃນມາດຕາ 250 ການທຳຊຳເລົາເດັກ. ໃນກໍລະນີນີ້ນັ້ນຈະໃຊ້ໄດ້ທັງກັບເດັກຊາຍ ແລະກະທັງກັບເດັກຍິງ ແລະຜູ້ກະທຳຜິດກໍເປັນໄດ້ທັງຜູ້ຍິງ ແລະກະທັງຜູ້ຊາຍ. ມັນຈະແບ່ງອອກເປັນສາມກໍລະນີດັ່ງນີ້ ກໍຄືກໍລະນີທີໜຶ່ງລະແມ່ນ ບຸກຄົນໃດຫາກໄດ້ຮ່ວມເພດກັບເດັກຍິງ ຫຼືເດັກຊາຍທີ່ມີອາຍຸຕ່ຳກວ່າ 18 ປີລົງມາຫາ 15 ປີ ໂດຍການໃຊ້ວິທີຕົວະຍົວະຫຼອກລວງ ຊວນເຊື່ອ ຈອບອອຍ ຫຼືວ່າຮູບການໃດກໍຕາມ ເພື່ອໃຫ້ເດັກນັ້ນມີການສົມຍອມທີ່ຈະມີເພດສຳພັນນຳ. ໂທດກໍຄືຕັດອິດສະຫຼະພາບແຕ່ 1 ຫາ 3 ປີ ແລະກະປັບໃໝແຕ່ 3 ລ້ານກີບຫາ 5 ລ້ານກີບ. ກໍລະນີທີສອງລະແມ່ນການມີເພດສຳພັນກັບເດັກທີ່ວ່າອາຍຸຕ່ຳກວ່າ 15 ປີລົງມາຫາ 12 ປີ ໂດຍການຈ່າຍຄ່າຕອບແທນ ຫຼືວ່າຕອບສະໜອງຜົນປະໂຫຍດໂດຍຮູບການໃດໜຶ່ງ ແມ່ນກະຈະຖືກລົງ